11 ຄົນນີ້ແຫຼະ ແຕ່ວ່າຫຼາຍຄົນກໍບໍ່ຢູ່ ກໍມີແຕ່ສ່ຳນີ້ ກໍມີແຕ່ຂອບໃຈນ້ອງໆທຸກຄົນເນາະ ທີ່ໃຫ້ໝາກແຄນໃຫ້ພວກອ້າຍໃນການເດີນທາງເມືອບ້ານເມືອເຮືອນ ດ້ວຍຄວາມຢູ່ລອດປອດໄພວ່າຊັ້ນຊະ ແລ້ວກໍພວກນ້ອງກໍໃຫ້ເຂົາເຈົ້າຫັ້ນຢູ່ດີມີແຮງ ຢ່າເຈັບຢ່າໄຂ້ເດີ ແລ້ວກໍຮຽນເກັ່ງໆ ໃຫ້ໄດ້ຄະແນນດີໆຂຶ້ນໄປ ຄະແນນຫຍັງກໍ ຄະແນນໃຫຍ່ໆ ຫາ ສວນສັດ ໄດ້ສວນສັດ ໄດ້ສວນສັດ ໃຫ້ແບບຢ່າງຄືອາຈານເບນີ້ແຫຼະ ໃຫ້ມັນໄດ້ ເປັນຕາມນັ້ນລະເດີ ຂໍຂອບໃຈນ້ອງທຸກໆຄົນເດີ ນ້ອງກໍເຮັດຕາມຜູ້ກໍຕ້ອງແຜນນະ ແລ້ວກໍເປັນການຂໍຂະມານຳທີ່ວ່າພວກນ້ອງເກີດຫຍັງບໍ່ ຕະຫຼອດຜ່ານມາທີ່ເຮົາຮູ້ຈັກກັນນະ ບາງເທື່ອກໍເຮັດບໍ່ດີ ບາງເທື່ອກໍເຮັດແບບມັນເກີນມາລະຍາດແດ່ ບໍ່ມ່ວນ ບໍ່ມ່ວນຊີ້ນະ ກໍເປັນການຂໍມານຳ ຄືກັບເມົາບໍ່ຊີ້ນະ. ໂອເຄ ເອົາ ຂອບໃຈນ້ອງທຸກຄົນ ທຸກຄົນ ບໍ່ເປັນຫຍັງ ບໍ່ເປັນຫຍັງ ທຸກຄົນເຮັດດີທີ່ສຸດລະ. ນ້ອງກໍຢາກ ນ້ອງມອນຈະສະເຫຼີຍຫຍັງ ນ້ອງມອນຈະສະເຫຼີຍຫຍັງ? ນ້ອງກໍຢາກວ່າຄືກັນ ບາງທີນ້ອງກໍເວົ້າຜິດ ກໍວ່າອ້າຍ ຜູ້ໃດ ບາງທີກໍເວົ້າບໍ່ສຸພາບນຳ ບາງທີກໍເວົ້າລ່ວງເກີນ ບາງທີກໍເວົ້າແບບ ບໍ່ຄືກັນ ບໍ່ຮູ້ກັນແລ້ວ ຢູ່ເລີຍ ຢູ່ພີ້ເດີ ຢູ່ບໍ່ໄດ້ ແມ່ນຫຍັງ ຄົນອາຍຸຫຼາຍ ຄົນຕົວນ້ອຍກວ່າໝູ່ ແມ່ນ ຄົນຕົວນ້ອຍກວ່າໝູ່ໄປ ເວົ້າຫັ້ນແຫຼະ ສຳລັບຜູ້ຊາຍ ເພິ່ນວ່າສຳລັບຜູ້ຊາຍ. ມື້ນີ້ນີ້ກໍຫຼັງຈາກທີ່ຮັບໃບຢັ້ງຢືນ ຮັບໃບປະກາດໝົດເນາະ ນ້ອງໆເພິ່ນກໍມາຈັດພາຂວັນນ້ອຍໆເນາະ ເພື່ອເປັນການຜູກແຂນ ຜູກຂໍ້ຕໍ່ແຂນໃຫ້ນັກສຶກສາ ພະນັກງານເນາະ ພະນັກງານນັກສຶກສາທີ່ມະຫາໄລຂົງເບັງນີ້ວ່າຊັ້ນເນາະ ແລ້ວກໍບັນທຶກວິດີໂອໄວ້ເປັນທີ່ລະນຶກ. ນັ່ງລົງລະຫວາ ນັ່ງລົງລະຫວາ. ແຂນອ້າຍມັນຍືດຂຶ້ນ. ເຂົາໄລ່ ເຂົາປູກໃຫ້ເຮົາ ໄວ້ໄລ່ວ່າເຮົາ ເຂົາໄລ່ມາ ເຮົາມາແປະ ເຮົາເຮັດ ເຮົາ ຄົນເຂົາໄລ່ມາ ເຂົາເລີຍ ໜ້າທີ່ຕຳແໜ່ງຂຶ້ນເລື້ອຍໆ ຄວາມແຂງແຮງຂຶ້ນເລື້ອຍໆເດີອ້າຍເດີ. ຢ່າໄຫ້ເດີ. ສຸດຍອດ ສຸດຍອດ. ເຈົ້າ ເວົ້າເລີຍ ເວົ້າເລີຍ ເຈົ້າ. ໃຫ້ມີສຸຂະພາບເຂັ້ມແຂງ. ມື້ນີ້ຖືວ່າໂອກາດອວຍພອນວັນຄູເລີຍ ເພິ່ນເປັນຄູໄດ໋ ອາຈານເດີ. ມື້ນີ້ແຫຼະ ໃຫ້ໄດ້ເງິນເດືອນ ໃຫ້ເງິນເດືອນຫຼາຍໆເດີ ຢ່າລືມນ້ອງ. ຂອບໃຈເນາະ ທຸກໆຄົນ ເດີ ອ້າຍລະເດີ ໃຫ້ນັ້ນມີເພິ່ນເຂົ້າມາຈຳມາໂຮມເດີ ສຸຂະພາບແຂງແຮງ. ເຈົ້າ. ຢ່າລືມນ້ອງໄດ໋. ເຈົ້າ ບໍ່ລືມ ບໍ່ລືມ. ເອົາ ຮັກແພງໝົດທຸກຄົນ. ທຸກຜູ້ທຸກຄົນ. ມີແຮງແລ້ວ ເປັນເຈົ້າເປັນນາຍແລ້ວ ຄົນທີສອງເຂົາກໍເຮັດລາວ. ແມ່ນລະຫວາ ມີຄ່າຂະໜົມອົມອີກ ມີຄ່າຂະໜົມອົມ. ຂໍໃຫ້ອ້າຍກັບໄປກໍຂໍໃຫ້ເດີນທາງປອດໄພ. ສາທຸ. ຂໍໃຫ້ປະສົບຜົນສຳເລັດໃນໜ້າທີ່ວຽກງານ ທຸກຢ່າງກໍຂໍໃຫ້ໄດ້ສົມດັ່ງໃຈ. ເຈົ້າ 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 ຂອບໃຈທຸກຄົນ. ຄືຊິຍັງຈະເຫັນອີກເນາະ ເດີນທາງປອດໄພເດີ. ເນາະ ເຫັນ ເຫັນຢູ່ ເຫັນ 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 ບໍ່ ຖ້ານ້ອງໄດ້ພົບບໍ່? ໄມ້ກວາດນີ້ດີກວ່າເຖົ້າ ເອົາມາໂຮມ ສາທຸ ນ້ອງໃໝ່ ນ້ອງໃໝ່ ມີແຮງເຈັບ ເຮີ້ຍ ຢ່າຊາຍ ດີກັນນາ ຈະໃຫ້ດີຂຶ້ນເລື້ອຍໆ ໃຫ້ເດີນທາງປອດໄພ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ນ້ອງຄືກັນເດີ ຮຽນຈົບໄປເດີ ເຈົ້າ ຈົບໄປເປັນດັອກເຕີພຸ້ນເດີ ເພິ່ນໃຫ້ກິນແລ້ວ ກິນຂວັນລະຫັ້ນ ເຂົາເອີ້ນວ່າກິນລະຫັ້ນ. ອີກ 2 ປີເດີ ເຈີກັນຢູ່ທີ່ເມືອງ ເມືອງກໍ ລືມ.